ໂຈ. ໂດຍ ມື້ນີ້ເຮົາກໍມີແຂກຮັບເຊີນສຸດພິເສດເນາະ ທີ່ຈະມາໃຫ້ຄວາມຮູ້ ແລ້ວກໍມາແຊປະສົບການກ່ຽວກັບການຫາສິນເຊື່ອ. ເພື່ອບໍ່ເປັນການເສຍເວລາ, ເຮົາໄປພົບກັບແຂກຮັບເຊີນທັງສອງທ່ານກັນເລີຍ. ຊຶ່ງໃນຕອນນີ້ເຮົາກໍໄດ້ຢູ່ກັບແຂກຮັບເຊີນຂອງເຮົາແລ້ວ. ກ່ອນອື່ນໝົດໃຫ້ແຂກຮັບເຊີນໄດ້ແນະນຳໂຕກັນເລີຍ. ສະບາຍດີ, ຂ້າພະເຈົ້າ ຍຸມາພອນ ມາຂະຫຍັນ ເປັນພະນັກງານສິນເຊື່ອ. ສະບາຍດີ, ຂ້າພະເຈົ້າ ພຸດສີໄພ ຍົງສຸທິ ເປັນພະນັກງານສິນເຊື່ອເຊັ່ນດຽວກັນ. ໃນຕອນນີ້ເນາະ ເຮົາຢາກໃຫ້ທ່ານ ຍຸມາພອນ ອະທິບາຍ ແລະ ເວົ້າເຖິງການໃຫ້ສິນເຊື່ອເກີນມູນຄ່າຫຼັກຊັບຄ້ຳປະກັນ ວ່າມັນມີຄວາມເປັນມາແນວໃດ ມີຫຍັງແດ່? ໂດຍ ສຳລັບການໃຫ້ສິນເຊື່ອເກີນມູນຄ່າຫຼັກຊັບຄ້ຳປະກັນແມ່ນ ການໃຫ້ສິນເຊື່ອນັ້ນ ລູກຄ້າຈະຕ້ອງນຳຫຼັກຊັບມາຄ້ຳປະກັນໃຫ້ກັບທະນາຄານ ເຊິ່ງຫຼັກຊັບຄ້ຳປະກັນນັ້ນຈະແມ່ນຊັບສິນຂອງຜູ້ກູ້ທີ່ຈະນຳມາເປັນຫຼັກຊັບຄ້ຳປະກັນ ເຊິ່ງຈະສ້າງນິຕິກຳ ແລະ ສັນຍາໄວ້ກັບທະນາຄານ. ທະນາຄານຈະຕ້ອງໄດ້ພິຈາລະນາສິນເຊື່ອປະເພດນີ້ຢ່າງລະມັດລະວັງ ແລະ ຖີ່ຖ້ວນ ເພື່ອຈະຫຼີກລ່ຽງຄວາມເສຍຫາຍ ແລະ ຄວາມສ່ຽງຈາກການປ່ອຍກູ້ໃຫ້ລູກຄ້າທີ່ວ່າມີການກູ້ເກີນມູນຄ່າຫຼັກຊັບຄ້ຳປະກັນ. ເຊິ່ງການປ່ອຍສິນເຊື່ອປະເພດນີ້ຈະປ່ອຍໃຫ້ລູກຄ້າເກຣດ A ຫຼືວ່າລູກຄ້າທີ່ເຄີຍມາກູ້ຢືມເງິນໃນທະນາຄານແລ້ວ, ເຊິ່ງເຮົາຈະມອງເຫັນ ຫຼືວ່າແນມເຫັນການພັດທະນາ ຫຼືວ່າການກ້າວໜ້າໃນທຸລະກິດຂອງລູກຄ້ານັ້ນ, ເຮົາຈຶ່ງສາມາດປ່ອຍສິນເຊື່ອໃຫ້ກັບລູກຄ້ານັ້ນໄດ້. ອໍ ແລ້ວຫຼັກຊັບຄ້ຳປະກັນທີ່ວ່າລູກຄ້ານິຍົມນຳມາຄ້ຳປະກັນເນາະ ແມ່ນຫຍັງ? ມັນຈະມີທີ່ດິນ ແລ້ວກະຕຶກອາຄານ, ໂຮງງານ ແລ້ວກະບັນຊີຂອງທະນາຄານ ແລ້ວກະຫຸ້ນ. ໂດຍ. ໂດຍ ແລ້ວກະຢາກຖາມທ່ານ ພຸດສີໄພ ເນາະ ວ່າຄວາມໝາຍໃນການໃຫ້ສິນເຊື່ອເຈາະຈົງນີ້ນະ ມັນມີຄວາມໝາຍ ແລະ ຄວາມສຳຄັນແນວໃດ? ສະເພາະສິນເຊື່ອສະເພາະເຈາະຈົງຈະແມ່ນການທີ່ສະຖາບັນການເງິນໄດ້ປ່ອຍສິນເຊື່ອໃຫ້ນັກລົງທຶນ ຫຼື ພາກສ່ວນທຸລະກິດໃດໜຶ່ງ ທີ່ສະເພາະເຈາະຈົງໄວ້ແລ້ວ ແລະ ປະເທດລາວໃນປັດຈຸບັນໄດ້ມີຫຼາຍສະຖາບັນທີ່ປ່ອຍສິນເຊື່ອສະເພາະເຈາະຈົງ ເພື່ອສົ່ງເສີມ ຫຼື ຊຸກຍູ້ໃນວຽກງານສະເພາະຂອງປະຊາຊົນພາຍໃນປະເທດ ໃຫ້ມີການພັດທະນາທີ່ຫຼາຍຂຶ້ນ, ເຊິ່ງຈະຊ່ວຍໃນການພັດທະນາເສດຖະກິດອີກດ້ວຍ. ອໍ ແລ້ວສິນເຊື່ອສະເພາະເຈາະຈົງຂອງທະນາຄານແມ່ນມີປະເພດໃດແດ່? ສິນເຊື່ອສະເພາະເຈາະຈົງຂອງທະນາຄານເນາະ ຈະມີຢູ່ຫຼາຍປະເພດ, ແຕ່ຫຼັກໆຈະມີທຸລະກິດອະສັງຫາລິມະຊັບ, ທຸລະກິດກໍ່ສ້າງອຸດສາຫະກຳ ຫຼື ກະສິກຳ ເປັນຕົ້ນ. ໂດຍ ການໃຫ້ສິນເຊື່ອແກ່ອະສັງຫາລິມະຊັບ ແລະ ການໃຫ້ສິນເຊື່ອແກ່ກະສິກຳ ມີຄວາມສ່ຽງຕ່າງກັນແນວໃດ? ສຳລັບການໃຫ້ສິນເຊື່ອແກ່ອະສັງຫາລິມະຊັບຈະມີຄວາມສ່ຽງຕໍ່ສະຖາບັນການເງິນ ຄືມັນຈະມີໄລຍະເວລາທີ່ຍາວນານ, ວົງເງິນສູງ, ຫາກມີຄວາມເສຍຫາຍ ມັນຈະສົ່ງຜົນກະທົບຕໍ່ຖານະການເງິນຂອງທະນາຄານ ແລະ ສຳລັບການໃຫ້ສິນເຊື່ອເພື່ອກະສິກອນ ຄືມັນຈະມີຄວາມສ່ຽງຄືການຜິດນັດຊຳລະ ຫຼື ຊຳລະຊັກຊ້າ ອັນເນື່ອງມາຈາກປັດໄຈພາຍນອກ ເຊັ່ນ ໄພທຳມະຊາດ, ພະຍາດລະບາດ ແລະ ອື່ນໆ ເປັນຕົ້ນ, ເຊິ່ງມັນຈະສົ່ງຜົນກະທົບຕໍ່ການຊຳລະໜີ້. ໂອເຄ. ຢາກຖາມ ຍຸມາພອນ ເນາະ ວ່າການໃຫ້ສິນເຊື່ອເກີນຫຼັກຊັບຄ້ຳປະກັນນີ້ນະ ມັນມີຄວາມສ່ຽງແນວໃດຕໍ່ທະນາຄານ? ໂດຍ ໃນກໍລະນີທີ່ລູກຄ້າບໍ່ສາມາດມາຊຳລະໜີ້ໃນຕາມກຳນົດເວລາໄດ້, ທະນາຄານຈະເສຍເງິນຈາກສ່ວນຕ່າງຂອງການປ່ອຍກູ້ເກີນມູນຄ່າຫຼັກຊັບຄ້ຳປະກັນ. ອໍ ແລ້ວການທີ່ວ່າທະນາຄານປ່ອຍກູ້ເກີນມູນຄ່າຫຼັກຊັບຄ້ຳປະກັນໃຫ້ລູກຄ້າ ມັນຕ້ອງເປັນຫຼັກຊັບປະເພດໃດ? ຕ້ອງເປັນຫຼັກຊັບປະເພດທີ່ດິນໃນເຂດຕົວເມືອງ ຫຼືວ່າຊຸມຊົນ ເຊິ່ງເໝາະສົມແກ່ການເກັງກຳໄລ, ເຊິ່ງຈະມີການພິຈາລະນາ, ແຕ່ການພິຈາລະນານີ້ຈະຕ້ອງມີຂັ້ນຕອນ ແລະ ຈຳນວນການປ່ອຍກູ້ໃຫ້ລູກຄ້າ ວ່າລູກຄ້ານັ້ນຈະໄປນຳໃຊ້ໃນທຸລະກິດຫຍັງ ແລະ ມີກຳໄລສູງສຸດ ທີ່ແນ່ນອນຫຼືບໍ່. ມັນຈະມີກໍລະນີໃດແດ່ທີ່ວ່າທະນາຄານປ່ອຍກູ້ເກີນຫຼັກຊັບຄ້ຳປະກັນໃຫ້ລູກຄ້າ ແລະ ລູກຄ້າບໍ່ສາມາດມາຊຳລະໜີ້ໄດ້? ໂດຍ ມັນຈະມີຫຼາຍໆກໍລະນີ ເຊັ່ນວ່າຕົວຢ່າງ ທະນາຄານ ABC ປ່ອຍກູ້ໃຫ້ທະນາຄານ ກ ເພື່ອດຳເນີນທຸລະກິດ ກໍຄືໄປກໍ່ສ້າງຣີສອດວັງວຽງເພື່ອການທ່ອງທ່ຽວ ແລະ ຕ້ອງການເງິນທຶນ 100 ລ້ານ ແລະ ແຕ່ວ່ານຳຫຼັກຊັບມາຄ້ຳປະກັນນັ້ນມີແຕ່ມູນຄ່າ 90 ລ້ານກີບ ເຊິ່ງທະນາຄານຈະພິຈາລະນາ ແລະ ອອກຂໍ້ຕົກລົງໃຫ້ວ່າສາມາດປ່ອຍກູ້ໄດ້ ເພາະເຫັນວ່າທຸລະກິດຂອງລູກຄ້າ ກ ນັ້ນ ມີຄວາມເປັນໄປໄດ້ທີ່ຈະສາມາດຊຳລະໜີ້ ແລະ ມີກຳໄລສູງສຸດ ເມື່ອຄົບເວລາການຊຳລະໜີ້ແລ້ວ ທຸລະກິດຂອງລູກຄ້າ ກ ນັ້ນໄດ້ພົບວິກິດ ກໍຄືມີພະຍາດໂຄວິດເຂົ້າມາ ແລະ ກໍບໍ່ມີນັກທ່ອງທ່ຽວເຂົ້າມາທ່ອງທ່ຽວ ຈຶ່ງເຮັດໃຫ້ທຸລະກິດຂອງລູກຄ້ານັ້ນເກີດມີສະພາບຄ່ອງ ແລະ ບໍ່ສາມາດຊຳລະໜີ້ໃຫ້ແກ່ທະນາຄານຄືນໄດ້. ສະຫຼຸບແລ້ວ ການໃຫ້ສິນເຊື່ອແຕ່ລະປະເພດນັ້ນແມ່ນມີຄວາມສ່ຽງທີ່ແຕກ